ເອົາມາ ເຮີ້ຍ ເອົາໃໝ່ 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 ເອົາໃໝ່ມາ. ມີແຕ່ສາບ ມັນອອກແລ້ວໄປຈັກນີ້. ໄປການມາມື້ຄືນນີ້ ກໍໄດ້ຫຼາຍເຕີບນະ ຈິລິດນີ້ ພໍໄດ້ກິນນະທຸກຄົນນະນີ້. ໂອ ຈິລິດທີ່ເຮົາໄປການມື້ຄືນນີ້ມາ ກໍສຳເລັດແລ້ວ. ອັນນີ້ຄືແກງ ສຳບາຍດີທຸກຄົນ ສຳບາຍດີ FC ທີ່ກຳລັງຕິດຕາມນະ. ຕອນນີ້ກະບ່າວທົງສີກະພາລູກໄປການຈິລິດນະ. ຈິລິດ ພາສາລາວເອີ້ນວ່າຈິລິດ ພາສາຊົນເຜົ່າບລູເອີ້ນວ່າ ອຳປຣັງນະທຸກຄົນ ອຳປຣັງນະ. ອຳປຣັງນີ້ແປພາສາລາວວ່າຈິລິດເດີທຸກຄົນເດີ. ແຕ່ວ່າພາສາໄທນີ້ ບ່າວທົງສີກໍບໍ່ຮູ້ວ່າ ຫຼືວ່າຈີນາຍບໍ່ ບ່າວທົງສີກໍບໍ່ຮູ້ຈັກນະ. ກະມື້ນີ້ກໍໄປກັບລູກສອງຄົນນະທຸກຄົນ. ຫຼັງຈາກທີ່ມາແຕ່ຈູດໄຮ່ແລ້ວທຸກຄົນເອີຍນະ ຈູດໄຮ່ແລ້ວ ບາງຄອບຄົວກໍຍັງຖາງຢູ່ນະ ແຕ່ມື້ນີ້ບ່າວທົງສີຈູດໄຮ່ແລ້ວທຸກຄົນເອີຍ. ກະເຂົ້າປ່າຄືເກົ່າທຸກຄົນ ມື້ນີ້ເຂົ້າຫາກິນ. ຫຼາຍເດືອນແລ້ວບໍ່ໄດ້ເຂົ້າໄປນອນປ່າ ແຕ່ມື້ນີ້ມີໂອກາດໄປການຈິລິດ ໄປເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້ທຸກຄົນເອີຍນະ. ແຕ່ວ່າຜ່ານມາໄປການນີ້ ຈິລິດຫຼາຍທຸກຄົນ. ຄັນວ່າຝົນຕົກນີ້ຈິລິດເອົາຈະອອກຫຼາຍທຸກຄົນ ແຕ່ວ່າຊ່ວງນີ້ຝົນຕົກຍັງບໍ່ໄດ້ອອກມາພຸ້ນນະທຸກຄົນນະ. ຝົນຍັງບໍ່ຕົກເດີທຸກຄົນເດີນະ. ໄປເບິ່ງນຳກັນທຸກຄົນ. ບ່າວທົງສີໄປມື້ນີ້ກະໄປກັບລູກຊາຍ ແລະກະລູກສາວທຸກຄົນເອີຍນະ ໄປຈັບຈິລິດ. ແຕ່ວ່າເຫັນຂຽດກໍເອົາຄືກັນທຸກຄົນເອີຍ. ມື້ນີ້ໄປລູກຊາຍ ແຕ່ບ່າວທົງສີໄປຕາເວັນມື້ນີ້ທຸກຄົນເອີຍ ເນື່ອງຈາກວ່າເຮົາເດີນທາງໄປໄກໜ້ອຍໜຶ່ງນະ. ແຕ່ຊາວບ້ານເຂົາໄປຕາມຫຼັງອີກທຸກຄົນເອີຍ. ແຕ່ວ່າຊາວບ້ານເຂົາການເລາະໄປ ແຕ່ບ່າວທົງສີນີ້ໄປການເລາະມາທຸກຄົນເອີຍນະ. ປາ ທຸກຄົນນະ ກົກໄມ້ໄຮໂຕນີ້ນະ ໝາກໄຮຍັງບໍ່ທັນໄດ້ເປັນຊ້ຳທຸກຄົນເອີຍ. ນີ້ ໂອ້ ເຫັນນົກເຮົາມາຢູ່ ນົກນ້ອຍທຸກຄົນເອີຍ. ນີ້ ໂອ້ໂຫ ນົກປລິວ ນົກປລິວທຸກຄົນ. ປາໂຕນະ ຮັງມົດແດງ ຮັງມົດແດງພຸ້ນ. ໂອ້ ຮັງມົດແດງເອີຍ. ປາ ມື້ອື່ນເຮົາມາແວ່ເບິ່ງເນາະ ມື້ອື່ນນີ້ຮັງມົດແດງນີ້. ເຮົາການຈິລິດ ເຮົາຈະການຕາມຕາໜ້ານີ້ເລີຍເດ້ທຸກຄົນນະ ຕາມໄຮ່ນາຊາວບ້ານນີ້ເລີຍ. ມັນເອາະຕາມຄັນນາ ຕາມແຄມນານີ້ນະທຸກຄົນເອີຍ. ກໍເນື່ອງຈາກວ່າອາກາດເປັນມືດໆນີ້ ເນື່ອງຈາກວ່າຊາວບ້ານເພິ່ນຈູດໄຮ່ທຸກຄົນເອີຍນະ ຈູດໄຮ່ ບາງຄອບຄົວຈູດໄຮ່ ບັນຍາກາດນີ້ຄຶ້ມໆຢູ່ນະ. ເອົາ ເຄື່ອງທີ່ເຮົາເກີດເກມມານີ້ກໍມີນ້ຳທຸກຄົນເອີຍ ນ້ຳດື່ມນະ ນ້ຳ ແລ້ວກໍມີໂຄມ ໂຄມໄຟ ນີ້ໂຄມໄຟທຸກຄົນນະ. ເຮົາຕ້ອງໄດ້ໂຕນີ້ການຈິລິດ ແລ້ວກໍມີອັນແຍງໃສ່ຈິລິດນີ້ ເຮົາຈະຕັດເອົາກະຕຸກເຄິ່ງໜຶ່ງນະ ແລ້ວກະເອົາຝາກະຕຸກນີ້ເນາະ ແລ້ວກະແຍງເດ້ ເຮົາຈະແຍງ. ຖ້າວ່າເຮົາເອົາກະຕຸກນີ້ ມັນຈະຕາຍນະ ແຕ່ວ່າຖ້າເອົາກະຕຸກແລ້ວ ເຮົາຈະເຈາະເອົາເຫຼັກນ້ອຍໆ ຫຼືວ່າເຈາະກະຕຸກນະ ມັນກໍບໍ່ຕາຍຄືກັນທຸກຄົນ. ອັນນີ້ແຫຼະ ອັນນີ້ຄືບ່ອນໃສ່ຈິລິດນະ ເດ້ ເດ້ ນີ້ ເບິ່ງນຳກັນມື້ແລງທຸກຄົນ. ເອົາ ທຸກຄົນ ເຮົາຍ່າງມາຮອດກໍເຄິ່ງທາງ ເຮົານັ່ງພັກຜ່ອນກ່ອນນິດໜຶ່ງທຸກຄົນເອີຍ ເນື່ອງຈາກວ່າອາກາດມັນຮ້ອນນະ. ແລ້ວກະມື້ນີ້ເຮົາມາແຕ່ຈູດໄຮ່ ກໍເລີຍບໍ່ທັນໄດ້ອາບນ້ຳອາບໃນ. ເບິ່ງລູກສາວກໍໜ້າຂະໝົມຂະແໝມຢູ່ນະ ໜ້າມູດໜ້າໝອງທຸກຄົນເອີຍນະ. ເອົາ ສະບາຍດີເພິ່ນລູກ ສະບາຍດີ FC ເພິ່ນດູ. ສະບາຍດີ FC. ເອົາ ມັນມີໜ້າເດ້. ສະບາຍດີ FC ເນາະ. ນີ້ ອັນນີ້ອັນຜູ້ອ້າຍເດີທຸກຄົນ ຜູ້ອ້າຍນະ. ອັນນີ້ລູກບ່າວທົງສີເອງທຸກຄົນ ອ້າຍກົກ ອາຍຸພໍດີ 6 ປີປາຍທຸກຄົນນະ ຍັງຮຽນຢູ່ ປ.1 ຢູ່. ຜູ້ນີ້ 5 ປີປາຍນະ ຍັງຮຽນອະນຸບານທຸກຄົນເອີຍນະ. ຜູ້ນ້ອງໆພຸ້ນຍັງບໍ່ໄດ້ມາທຸກຄົນເອີຍ ເນື່ອງຈາກວ່າຢູ່ເຮືອນນະ. ເອົານະທຸກຄົນ ຫຼັງຈາກທີ່ເ ຮົາພັກຜ່ອນຮຽບຮ້ອຍແລ້ວ ເຮົາກໍຊິເດີນທາງຕໍ່ກັບລູກຊາຍກັບລູກສາວສອງຄົນ ສາມເຖິງບ່າວທອງສີເອງທຸກຄົນມື້ນີ້. ແຕ່ວ່າທີມງານຊາວບ້ານເພິ່ນປະມານຄ່ຳໆເພິ່ນມາ ແຕ່ເຮົາສອງຄົນສາມຄົນມາກ່ອນ. ເດ້ທຸກຄົນ ອັນນີ້ຄືກໍໜໍ່ໄມ້ ໜໍ່ໄມ້ໄຜ່ນະ. ກໍເນື່ອງຈາກວ່າຊ່ວງນີ້ຢູ່ເຂດນີ້ຝົນມັນມີຕົກທຸກຄົນເອີຍນະ ໜໍ່ໄມ້ໄຜ່ເລີຍຍັງທັນໄດ້ອອກ. ຄືປີຜ່ານມາແຕ່ເກົ່ານີ້ໄດ້ກິນແລ້ວໜໍ່ໄມ້ນະ ແຕ່ຊ່ວງນີ້ຮອດເດືອນ 5 ແລ້ວກໍຍັງບໍ່ເຫັນໜໍ່ໄມ້ທຸກຄົນເອີຍນະ. ລົມພີ່ນ້ອງເອີຍ ລົມ ລົມ ລົມນະ. ເບິ່ງນຳກັນວ່າມື້ແລງນີ້ຊິໄດ້ຫຼືບໍ່ຈະລິດ. ສຽງໄກ່ປ່າກຳລັງຈະເຫົ່ານອນທຸກຄົນເອີຍ. ເອົາ ທຸກຄົນ ເລີ່ມຄ່ຳແລ້ວ ເຮົາກະເລີ່ມເຊັກຫາໂຄມໄຟ ແລ້ວກະບ່ອນໃສ່ຈະລິດນະທຸກຄົນ. ນີ້ ແລ້ວກະດື່ມນ້ຳດື່ມໃນ ເຮົາຊິກ້ານເລາະເມືອເລີຍເດ້ບາດນີ້ໄດ໋ທຸກຄົນເອີຍ. ເນື່ອງຈາກວ່າຈິກຈັນກໍຮ້ອງແລ້ວທຸກຄົນເອີຍ. ມື້ນີ້ກໍລົມແດ່. ເອົາ ເຮົາເລີ່ມກ້ານເລາະ ກ້ານເລາະຕາມຄັນນາທຸກຄົນເອີຍ. ຄັນເຮົາກ້ານເລາະຕາມຄັນນານີ້ ເພາະວ່າເຮົາຈັບງ່າຍນະ. ຖ້າວ່າເຮົາກ້ານໄປຕາມຕາໜ້ານີ້ກະບາງໂຕກະຈັບງ່າຍ ບາງໂຕກະຈັບຍາກ ເນື່ອງຈາກວ່າມັນເຫົ່າດິນແຕະເຫີບນະທຸກຄົນ. ຈະລິດມັນເຫົ່າດິນແຕະເຫີບທຸກຄົນເອີຍ. ມັນເຫົ່າຮູທຸກຄົນເອີຍ ຈະລິດນີ້ນະ ມັນເຫົ່າຮູກະປູ. ເດ້ທຸກຄົນ ຈະລິດນີ້ ນີ້ນະ ເຮົາຈັບຍາກເຕີບ. ໂອ້ຍ ໂອ້ຍ ໂອ້ ບໍ່ໄດ້ຊ້ຳທຸກຄົນເອີຍ. ງູລໍສາບ ສາບງູສິງນະ ຈັກມັນຍັງຫຍັງວະທຸກຄົນເອີຍ. ເອົາໄມ້ມາເຮີ້ຍ ເອົາໄມ້ມາ ເອົາໄມ້ມາ ເອົາໄມ້ມາ. ມີແຕ່ສາບມັນ ມັນອອກແລ້ວໄປຈັກນີ້. ໂອ້ ຍັງໃໝ່ໆເລີຍທຸກຄົນເອີຍ. ເດ້ທຸກຄົນ ເຮົາໄປກ້ານມາມື້ຄືນນີ້ ກໍໄດ້ຫຼາຍເຕີບນະ ຈະລິດນີ້ ພໍໄດ້ກິນນະທຸກຄົນນະ. ນີ້ ນີ້ນະ ນີ້ ມີແຕ່ຈະລິດມັນລະນີ້. ພໍໄດ້ກິນນະທຸກຄົນນະ. ອັນນີ້ຄືຈີລິດ ບໍ່ແມ່ນຈີລໍເດ້ທຸກຄົນ ຈີລິດ. ເຮົາຕ້ອງໄດ້ໃສ່ຂີ້ກ່ອນເດີທຸກຄົນນະ ເພາະວ່າຈີລິດຍາມນີ້ມັນຂີ້ມັນຫຼາຍ ເນື່ອງຈາກວ່າມັນມີທັນໄດ້ຝົນຕົກ. ເຮົາຈະໂຄເອົາທຸກຄົນເອີຍນະ. ເອົາ ຂະລ່ອນ ຂະລ່ອນ. ເອົາ ໂຄຈິລິດເຮົາກໍສຳເລັດແລ້ວທຸກຄົນເອີຍນະ. ໂອ້ ໜ້າກິນມາກໆເລີຍ. ເອົາ ທຸກຄົນ ໂຄຈິລິດທີ່ເຮົາໄປການມື້ຄືນນີ້ມາກະສຳເລັດແລ້ວ. ອັນນີ້ຄືແກງບອນ, ອັນນີ້ຄືເໜັນມະໝີ່, ອັນນີ້ຄືແຈ່ວປາກະເຕົາ, ໂຕນີ້ຕົ້ມຊີ້ນໝູທຸກຄົນນະ, ຊີ້ນໝູປ່າ. ມາເດີ FC ທຸກຄົນເດີ ກິນເຂົ້າມື້ນີ້. ບອກເລີຍວ່າອາຫານນີ້ບໍ່ຕ້ອງວ່າຫ່ວງ ມື້ນີ້ຖືວ່າສຸດຍອດທຸກຄົນເອີຍ, ຫຼາກຫຼາຍ ຖືວ່າໄດ້ກິນຊ່ຳນີ້ຖືວ່າ ໂອ້ ຖືວ່າຄັກແນ່ທຸກຄົນເອີຍນະ. ມີທັງໂຄຈິລິດທຸກຄົນ. ຄັກທຸກຄົນ. ຄືຄວາມສຸກຄືເຮົາໄດ້ກິນທຸກຄົນນະ. ການເຂົ້າປ່າກໍເປັນການອອກກຳລັງກາຍອີກອັນໜຶ່ງທຸກຄົນນະ, ເປັນອອກກຳລັງກາຍ ເຮົາຂຶ້ນພູຂຶ້ນຜາ ໄດ້ຢູ່ໄດ້ກິນນະທຸກຄົນນະ. ຂໍອະນຸຍາດກິນເຂົ້າເດີທຸກຄົນນະ. ປີນີ້ໃກ້ຊິຮອດປີໃໝ່ທຸກຄົນເອີຍ, ຂໍອວຍພອນໃຫ້ທຸກຄົນນະ ວ່າແຕ່ຢູ່ໃສກໍແລ້ວແຕ່ ຈົ່ງໂຊກດີເດີປີນີ້ທຸກຄົນເດີນະ. ຫຼິ້ນປີໃໝ່ປີນີ້ ບໍ່ວ່າຈະເປັນປະເທດອື່ນ ຫຼືປະເທດບໍ່ໄດ້ເຮັດກໍຢ່າມັນ ໂຊກດີໝົດທຸກຄົນນະທຸກຄົນ. ມາກິນເຂົ້າກ່ອນທຸກຄົນ. ນັ້ນເລີຍ ແຊບບໍ່ເຮີ້ຍ? ແຊບ. ແຊບ. ໂອ້ ກິນອາຫານດີເນາະ. ສົມມຸດວ່າເວົ້າເຮົາໄດ້ນີ້ ໂຕເລີຢາກກິນນີ້ ໂຕຢາກກິນເພີເລີ? ກິນປາໝຶກ. ຢາກກິນປາໝຶກ. ໂອ້ ອັນມີນາເດຊະ? ຢາກກິນບໍ່ໂຕ? ຮະ? ໂອ້ ຍັງອາຍຢູ່ເນາະ. ເອົ້າ ອັນນີ້ຫຼານນ້ອງສີ ລູກນ້ອງຊາຍທຸກຄົນເດ້. ອັນສົມມຸດເວົ້າໄດ້ ໂຕຢາກກິນເພີເລີ? ກຸ້ງ. ຢາກກິນກຸ້ງເນາະ ກຸ້ງໃຫຍ່ເນາະ. ໂອ້ ກິນ ໄວ້ກິນ. ນີ້ແຫຼະຄວາມສຸກຄືການກິນ. ມາເດີທຸກຄົນເດີ.